ຮໂລ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ຕອນນີ້ເຮົາກະຢູ່ທີ່ໂຮງແຮມເນາະທຸກຄົນ. ຕອນນີ້ສາວໜ້ອຍກັບອາລິຕາຊິພາກັນໄປຫາເອື້ອຍມຸກ ເອື້ອຍອ້າຍເຜິ້ງອາກ້ອຍເນາະທຸກຄົນ ຫຼືວ່າໄປຢາມພໍ່ແມ່ ພາອາລິຕາໄປຢາມພໍ່ແມ່ອ້າຍເຜິ້ງເນາະ ຢູ່ບ້ານຫຍັງເກາະ? ຢູ່ໜອງໄຮ ຢູ່ໜອງໄຮ. ສະບາຍດີທຸກຄົນ ກຽມເຄື່ອງກ່ອນ. ອາລິຕາເພິ່ນກໍຊິກຽມເຄື່ອງ ເຮົາກໍຊິພາອາລິຕາໄປຢາມພໍ່ແມ່ອ້າຍເຜິ້ງອາກ້ອຍເນາະ ແລ້ວກໍເອື້ອຍຂອງເພິ່ນ ເອື້ອຍອ້າຍເຜິ້ງຫັ້ນແຫຼະພີ່ນ້ອງ ເອື້ອຍມຸກ. ຫຼາຍຄົນອາດຊິຮູ້ຈັກເນາະ ເອື້ອຍເພິ່ນເຄີຍເຮັດຄລິບແຕ່ວ່າເນາະ ເຄີຍເປັນຢູທູບເບີ. ເຮົາກໍຊິຂີ່ລົດ ກຳລັງຍ່າງລົງໄປ ປະ ລົດເຮົາມາແລ້ວພີ່ນ້ອງ ຕອນນີ້ ສອງຄົນ ປະທຸກຄົນ. ເພາະວ່າເຮົາເອີ້ນເອົາລົດອັນນັ້ນ ລົດຕຸກໆ ວ່າເຂົາເຈົ້າເອີ້ນ ສາວໜ້ອຍເອີ້ນບໍ່ເປັນເດ້ ລົດກອກໆແກກໆ ເພິ່ນກໍວ່າກັນໄປເນາະພີ່ນ້ອງ. ປະ ເພິ່ນໂທໃສ່ລະ. ນີ້ຫ້ອງນອນເຮົາກໍຊິປະມານນີ້ເນາະທຸກຄົນ. ເຮົານອນກັນສາມຄົນ ອາລິດຫຼັບນະ ອາລິດເພິ່ນເບິ່ງໜັງນະ ຫ້ອງລະບົກນະ. ປະ ບາຍບາຍ ບາຍບາຍ ມາຖ້າ. ປະທຸກຄົນ ໄປເຈີກັນຢູ່ເຮືອນເອື້ອຍມຸກ ຫຼືວ່າເປັນຫ້ອງເຊົ່າເນາະ ເອື້ອຍມຸກເພິ່ນເຊົ່າຫ້ອງຢູ່ ແລ້ວກະພໍ່ແມ່ອ້າຍເຜິ້ງຫັ້ນຂຶ້ນມາຢູ່ກັບເອື້ອຍມຸກ ຫຼືວ່າມາດິນແຫຼະ ພໍ່ແມ່ອ້າຍເຜິ້ງເນາະພີ່ນ້ອງ. ນີ້ທຸກຄົນ ເປັນໂຮງແຮມທີ່ເຮົາພັກເນາະ ໂຮງແຮມ ຊື່ໂຮງແຮມຫຍັງເກາະ ລິຕາ? ໂຮງແຮມຄູນມີໄຊ ຄູນມີໄຊເນາະ ແລ້ວກໍຊິມີສະວ່າຍນ້ຳ ບັນຍາກາດດີແຮງເນາະທຸກຄົນ ມີສະລອຍນ້ຳ. ນີ້ລົດທີ່ເຮົາເອີ້ນເນາະ ເຂົາເອີ້ນລົດອີ່ສັງວະ? ອ້າວ ປີເກີດຂ້ອຍເລີຍເດ້ຫັ້ນ ປີ 1999. ເພາະວ່ານີ້ເຮົາຂີ່ໂຕໃຫຍ່ເນາະ. ແມ່ນ ຂີ່ໂຕນ້ອຍ. ໄປທຸກຄົນ ຂຶ້ນມາແບບໄດ້ ມີພັດລົມຢູ່ເດ້ ປິດພັດລົມໄດ້ຢູ່ຫວາ? ປິດໄດ້. ເອີ ປິດ ຂ້ອຍໜາວ. ເຮົາກິນອາກາດສົດ ຄືເນາະ. ເຢ້ ອ້າຍຂັບລົດລາວກໍຫຼໍ່ໆເນາະ. ຄ່າອັນນັ້ນຫຍັງວະ ເອີ້ນ ຄ່າແຕ່ນີ້ ແຕ່ໂຮງແຮມໄປຮອດໜອງໄຮ ປະມານຈັກກິໂລ? 10 ປາຍກິໂລ ເກືອບ 20 ໃຊ້ເວລາເກືອບເຄິ່ງຊົ່ວໂມງຄືເກົ່າ ຄືເກົ່າອີກນະ ຄືແບບ ເພາະວ່າຈາກເຮົາໄປຫາເອື້ອຍ ອັນ ເອື້ອຍຫົງຫັ້ນເນາະ. ແມ່ນ ແຕ່ບ່ອນນະ ໄປຫາເອື້ອຍຫົງຫັ້ນ ໄປຫາເອື້ອຍມຸກ ຈາກເອື້ອຍຫົງໄປຫາເອື້ອຍມຸກຫັ້ນ 6 ຫຼັກ. ເອີ ຊິບໍ່ 20 ໃກ້ສູສີກັນເນາະ ກັບໄປຫາເອື້ອຍຫົງມື້ວານນີ້. ຄັນສົມມຸດວ່າເຮົາຫັ້ນຢາກໃຫ້ເຈົ້າຈອດໃຫ້ເຮົາຖ່າຍຮູບຢູ່ປະຕູໄຊຫັ້ນ ເຈົ້າໄລ່ເພີ່ມບໍ່? ບໍ່ໄລ່ດອກ ຄາວດຽວອ້າຍ. ຮະ? ດົນຢູ່ຫວາ? ບໍ່ ປະມານ 5 ນາທີໄດ້ບໍ່? ບໍ່ດົນ. ໂດຍ ປະມານ 3 ນາທີກໍໄດ້ອະ 3 ນາທີກໍໄດ້ ແລ່ນລົງໄປ ແລ່ນລົງໄປຖ່າຍອັນປະຕູໄຊເນາະທຸກຄົນ ໃຫ້ອ້າຍລາວຈອດຖ່າຍຄລິບໜ້ອຍໜຶ່ງຊີ້ນະ. ເພາະວ່າສາວໜ້ອຍຫັ້ນມາຖ່າຍແຖວປະຕູໄຊ ຢາກໄປເຫັນນ້ຳພຸ. ນ້ຳພຸປົກກະຕິເຂົາເປີດຈັກໂມງ? 7 ບໍ່? 5 6 ໂມງບໍ່? ນ້ຳພຸຈະເປີດວ່າຫົວແລງນະ. ເອີ ປະມານກໍວ່າເປັນຫຍັງ ປະມານເຮົາຂີ່ລົດແຕ່ໂຮງແຮມໄປເຮືອນເອື້ອຍມຸກຫັ້ນປະມານຊົ່ວໂມງໜຶ່ງເນາະທຸກຄົນ ຂີ່ລົດ. ນີ້ທາງເຂົ້າ ທາງເຂົ້າສວນອາຫານຕົ້ນອ້ອຍ ທີ່ວ່າເຮົາໄປເວັນນີ້ ເຮົາເຂົ້າທາງຫຼັງເນາະ. ແມ່ນ ເຮົາເຂົ້າທາງຫຼັງວ່າຊັ້ນ. ໂອ້ ເມືອງສີກຸມເພນ. ອັນນີ້ເຮົາຍ່າງມາບໍ່ຮອດໂຕນີ້ ຂ້ອຍຊວນເຈົ້າຢູ່. ບໍ່ແມ່ນວ່າຊວນ ເຮົາບໍ່ຈັກຫັ້ນເດ. ຂ້ອຍຊວນເຈົ້າເລາະຢູ່ ເຮົາບໍ່ໄດ້ຍ່າງ ມັນມີບ່ອນຫຼອກບ່ອນລູດອີກ. ເອີ ຖ່າຍບໍ່ຄົບ ເສຍດາຍເດ. ງາມເດ້. ບໍ່ເປັນຫຍັງ ບໍ່ເປັນຫຍັງ ສ່ຳນັ້ນກໍໂອເຄແຫຼະ. ງາມແຮງ ນາງຈັ່ງມາໃໝ່. ໄປທຸກຄົນ ດຽວເຮົາຊິ ອັນນີ້ກໍຕູ້ທາງຍາກໆ ນີ້ຈັກໜ່ອຍເນາະ. ດຽວເຮົາຊິໄປແວ່ອັນ ທາດ ເອີຍ ທາດຫຼວງ ປະຕູໄຊ ແລ້ວກໍໄປເຈີກັນທີ່ເຮືອນເອື້ອຍມຸກເນາະທຸກຄົນ. ໄປ let's go. ເອີ ບັນຍາກາດຕອນແລງ ນັ່ງລົດຕຸກໆໄປ ຄັກຫຼາຍ ຟີລແບບເລີດເນາະ. ຄັກເດ້ ຄັກກວ່າເຮົາຂີ່ລົດແບບວ່າລົດແທັກຊີ ທີ່ວ່າເປີດແອ ປິດປະຕູທຳມະດາ. ແບບນີ້ມັນໄດ້ ແລ້ວເຮົາກໍຊິໄດ້ເປີດກະຈົກ ແລ້ວມັນແບບ ມັນເຫັນບໍ່ກວ້າງວ່າຊີ້ຊະ. ອັນນີ້ມັນກວ້າງເລີຍ ເຮົາອອກໜ້າໄປ ເຮົາໄດ້ບັນຍາກາດອີກ. ຢູ່ນີ້ເຂົາເອີ້ນບ້ານຫຍັງນີ້ອ້າຍ? ຢູ່ນີ້ຫວາ? ໂດຍ ເສື້ອຂາວ ມັນຢູ່ພຸ້ນເລີຍ. ຜາຂາວຢູ່ ແຕ່ວ່າມັນຄົນລະເສັ້ນຈັ່ງຊີ້ເນາະ ມັນແບບອອກມານອກໆ ບໍລິເວນຜາຂາວຊະ. ເອີ ເພາະແຕ່ນີ້ຫ່າງໄປຈາກວິວມໍທີ່ເຮົາພັກວານຊືນນີ້ກະບໍ່ຮອດກິໂລ 800 ແມັດນະ. ປ້າ ລົດຕິດທຸກຄົນ ຍາວຢຽດເລີຍ. ໂອ້ ເພາະວ່າຊ່ວງນີ້ 7 ໂມງແລງເນາະ. ກໍບວກກັບມັນມີງານກິລາ ເຈົ້າແຂ່ງກິລາຢູ່ສະໜາມກິລາເດ້ ມີການເຕະບານ. ຄືມືດ ເພິ່ນວ່າຊິຮອດຈັກໂມງ ຖ້າເບິ່ງເນາະວ່າຊິຮອດຈັກໂມງ. ຍັງຊິແວ່ປະຕູໄຊ ດຽວນີ້ຫັ້ນ 7 ໂມງ 19 ນາທີ 19 ໂມງ 19 ນາທີ. ເຮົາຊິແວ່ປະຕູໄຊກ່ອນປະມານ 3-4 ນາທີນະທຸກຄົນ 4-5 ນາທີ ແວ່ຖ່າຍຮູບຈັກໜ້ອຍໜຶ່ງ ແລ້ວກໍຖ່າຍຄລິບໜ້ອຍໜຶ່ງ. ຕຶກອັນນີ້ເດ້ເຮີ້ຍ ກະເທີນມັນໄດ້ມານະເຮີ້ຍ. ອ້າວ ຕຶກອີ່ຫຍັງອັນນີ້ ໂຮງແຮມບໍ? ແມ່ນ ຄອນໂດຈ້າ. ອໍ ຍັງສ້າງບໍ່ທັນແລ້ວປານໃດເດ. ຕຶກທີ່ສູງໝູ່ຢູ່ ຢູ່ນີ້ບໍ? ຕຶກທີ່ສູງທີ່ສຸດໃນນະຄອນຫຼວງບໍ? ແມ່ນແຫຼະ. ບໍ ສູງ ຄືຢູ່ກຸງເທບເນາະ. ຄ້າຍໆກຸງເທບເດ້. ລິຕາມາຊື້ຄອນໂດຕິ? ຈະຄິດວ່າເທົ່າໃດຄອນໂດ? ເປັນລ້ານ ຫ້ອງໜຶ່ງ ເປັນແສນຈ້ະ. ເທົ່າໃດເປັນຫຼຽນ? ຄັນລ້ານ ຄັນໄລ່ເປັນເງິນບາດກໍປະມານຫ້ອງລະ 2 ລ້ານບາດ. ປາ ຊື້ຢູ່ເລີຍຫັ້ນ ຫ້ອງລະ 2 ລ້ານກວ່າບາດ. ເປັນຂອງເຮົາເອງຫະ? ແມ່ນ ແຕ່ມັນກໍຊິແຄບໆ ແຕ່ວ່າມີອີ່ຫຍັງຄົບເບິດຫັ້ນນະ. ຄອນໂດ ແຕ່ວ່າເປັນຄອນໂດທີ່ສູງທີ່ສຸດຢູ່ວຽງຈັນເນາະທຸກຄົນ ຄອນໂດຕົວນີ້. ໂຮງແຮມລາຊະວົງ ລາຊະວົງອີ່ຫຍັງ? ງາມໆ ນີ້ ເຫັນບໍ່ນີ້ ຄືຢູ່ໄທເລີຍນີ້ນະ. ແມ່ນ ຄືຕຶກອັນນັ້ນ ໃບຢົກນີ້ນະ. ຕຶກທີ່ວ່າເຂົາໄປກິນອາຫານຢູ່ຊັ້ນ 48 58 ນີ້ ຕົວສີໄປ. ໄປກຸງເທບກໍເຄີຍໄປເທື່ອດຽວຫັ້ນແຫຼະ ແຕ່ເກີດມາກໍ ຍັງຊິໄດ້ໄປອີກຢູ່ ມີໂອກາດ. ມີໂອກາດ. ຂ້ອຍໄປຈັກເທື່ອແລ້ວ ລືມລະ. ໄປດຸຫຼາຍ ສາມມັ້ງ. ລົດຕິດເນາະພີ່ນ້ອງ. ຕິດແຮງ ຊ່ວງນີ້ກຳລັງລົດຕິດ ເພາະວ່າ 7 ໂມງປາຍເດ້. ລົດບັນທຸກນີ້ກໍມາໄດ້ຊັ້ນນະ ໃນເມືອງ. ເຂົາວ່າຄ້າຍໆກຸງເທບແຫຼະ ເຂົາວ່າ ການສັນຈອນນະ. ເພາະວ່າທາງກວ້າງແຫຼະເນາະ. ມີທາງໃໝ່ທຸກຄົນ. ມັນເປັນແບບສີ່ເລນເດ້. ສີ່ບໍ່? ສີ່ເລນ ສາມເສັ້ນກະ ສອງ ສີ່ ຫົກ ຫົກເລນຕິ. ເບິ່ງຈັ່ງໃດເອົາ ສີ່ເລນເອົາ ສີ່ເລນມັນກໍມີສອງຂ້າງເນາະ. ຂ້ອຍລືມ. ອັນນີ້ຫົກເລນເນາະ. ໜຶ່ງ ສອງ ສາມ ສີ່ ສີ່ ທີ່ຈິງມັນໄລ່ເປັນສອງ. ອັນນີ້ສອງເລນ ສີ່ເລນ ຫົກເລນ. ລົດຕິດອີກແລ້ວເບື້ອງນີ້. ເອົ້າ ລາວຄືແລ່ນທາງກາງວະ? ເຂົາໃຫ້ແລ່ນລະວະອ້າຍ? ແມ່ນ ເຂົາເຈົ້າຕ້ອງແລ່ນຊີ້ນະ ແທ້ຈິງເຂົາເຈົ້າກໍບໍ່ໃຫ້ແລ່ນ. ຈິງເຂົາບໍ່ໃຫ້ແລ່ນແມ່ນບໍ່? ມັນສະດວກແຮງ ແຮງອັນລົດເມສາຍດ່ວນນີ້ ໄດ້ອອກມາແລ່ນນອກນີ້ນະ ເຂົາເຈົ້າການ ເຂົາເຈົ້າແບບ ສ່ວນໂຕເຈົ້າແລ່ນເບິດຢູ່ໃນ ແບບເຂົາບໍ່ເຮັດຕາມກົດລະບຽບເນາະ. ລາຊະວົງ ລາຊະວົງວັນດ້າ ວິສຕ້າ. ວິສຕ້າ ວິສຕ້າ ໂຮງແຮມລາຊະວົງ. ຄືນເທົ່າໃດເດ້? ລົດເຂົາມີງານບໍ່ຫະ? ງານຢູ່ເນາະ ຫຼືວ່າປົກກະຕິກໍ ອັນນະ ປົກກະຕິກໍຫຼາຍຢູ່ແລ້ວ ເພາະວ່າອັນພວກຄອນໂດອີ່ຫຍັງ ບາງເທື່ອມັນອາດຈະມີຫ້ອງລ້າງຫ້ອງການເຂົາເຮັດຢູ່ນີ້ນະ ແຕ່ລະຊັ້ນ ແຕ່ລະຊັ້ນ ຄືຢູ່ໄທຫັ້ນແຫຼະເດ້. ຄັນໂຕລົດນ້ອຍ ເຫັນບໍ່ ເຫັນບໍ່? ກໍຊິປະມານ ໂຕນັ້ນມັນມີແວ່ນເນາະ ລົດເກັງນ້ອຍ ແຕ່ວ່າເຮົາເລືອກເປັນແບບ ລົດສາມລໍ້. ສາມລໍ້ແບບບໍ່ມີແວ່ນ ມັນຄັກກວ່າກັນນະພີ່ນ້ອງ. ມັນໄດ້ບັນຍາກາດສົດ. ແມ່ນ ນີ້ຂ້ອຍຂີ່ລົດຕຸກໆ ອັນນີ້ນະ ຕອນນັ້ນຂ້ອຍມາວຽງ ໜ້ອຍດຽວໜຶ່ງ ເຂົາເອົານຳຂ້ອຍເທົ່າໃດ ແສນປາຍ ແບບບໍ່ພໍເທົ່າໃດຫັ້ນນະ ແບບເຮົາເຈັບຕີນເດ້ ເຮົາບໍ່ຮູ້ຈັກ ຕອນມາຕອນນັ້ນ ແລ້ວເຮົາກໍເວົ້າປາກເຊແດ່. ຊຸມເຈົ້າເຮົາໄປນຳກັນຫັ້ນແບບບໍ່ຄ່ອຍ ມີແຕ່ຄົນເຮັດຫຍັງບໍ່ເປັນ ເຂົາເຈົ້າ ກັບຄົນແບບບໍ່ສູ້ ຄົນແບບວ່າເທົ່າໃດກໍເທົ່ານັ້ນ ເຮົາບັດຄົນຕໍ່ເປັນຫັ້ນນະ ຄັນມາກັບຂ້ອຍ ແບບນັ້ນ. ເອົາໄປ ໄປ ຈັກໜ່ອຍໄປເຈີກັນຢູ່ປະຕູໄຊ. ແມ່ນອ່ະ ດຽວຊິຂີ່ໂຄ້ງໄປຈອດ ຈອດເບື້ອງໃດລະ? ເບື້ອງພຸ້ນກໍໄດ້. ຢ່າຖິ້ມເຮົາໄດ໋ ເຮົາບໍ່ໄດ້ຈ່າຍເງິນເຈົ້າໄດ໋. ບໍ່ກ້າຖິ້ມຫຼອກ ເຮົາຕ້ອງຈ່າຍເງິນລາວ. ແຄ່ຈະຍັງບໍ່ໄດ້ຈ່າຍ. ນີ້ທຸກຄົນ ຕອນນີ້ເຮົາກໍມາຮອດປະຕູໄຊແລ້ວຈ້າ ເຫັນໄໝທຸກຄົນ? ໂຕລົງກ່ອນກໍໄດ້ບໍ່ນີ້ ຫຼືເຮົາຂີ່ອ້ອມ? ຂີ່ອ້ອມ ຂີ່ອ້ອມເນາະ. ດຽວເຮົາຊິລົງໄປລຸ່ມເນາະ ດຽວໃຫ້ອ້າຍລາວໄປຈອດຢູ່ເບື້ອງ. ສວຍທຸກຄົນ ງາມແຮງ. ແລ້ວລາວເຮັດສີໃໝ່ເນາະ. ແບບມັນແບບ ມັນເຫຼືອງ ມັນສະຫງ່າຂຶ້ນ. ສອງເດ້ທຸກຄົນ ທີ່ສາວນ້ອຍມາເນາະ ເປັນເທື່ອທີສອງ. ເຖິງແລ້ວຄ່ະ ຮອດແລ້ວ. ດຽວໃຫ້ອ້າຍເພິ່ນຖ້າຈັກ 3 ນາທີນະທຸກຄົນ. ດຽວຊິຈອດຢູ່ຝັ່ງຖ້າເພິ່ນນີ້. ໂອເຄ. ເອີ ບໍ່ໃສ່ເກີບບໍ່ເຮີ້ຍ. ເປັນຈັ່ງໃດ? ຄັກເລີຍ. ງາມປະ? ກໍສວຍມາກ. ໃສ່ ເອີ ຕົວນີ້ເຂົາເຈົ້າເບື້ອງເຂົາເຮັດໃໝ່ ຫຍັງຊົມ ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີຢ່າງສຸດໃຈ. ເອີ ເບື້ອງນີ້ເຂົາເຈົ້າເຮັດໃໝ່ເນາະພີ່ນ້ອງ. ເອີ ຖ່າຍຮູບເຮີ້ຍ. ອຸ້ຍ ຫຍັງຫັ້ນ ຮ້ານຫຍັງຫັ້ນ ບ້ານໆ ແຕ່ຢາກໄປນັ່ງຖ່າຍຮູບ ມັນເປັນຮ້ານແບບຄາເฟ่ບໍ່ ຫຼືບໍ່? ໄປເບິ່ງນ້ຳພຸເຈົ້າກ່ອນ. ດຽວຊິພາຍ່າງຊົມບັນຍາກາດທີ່ສວນ. ສວນຫຍັງ? ສວນ ປະຕູໄຊ. ອາກາດແບບເຢັນໆ ໄດ້ເດ້. ບໍ່ແມ່ນ. ໃສ່ຜ້າພັນຄໍຫຍັງ ຄືຢູ່ເກົາຫຼີເກົາຫຍັງນີ້ໄດ໋. ໄປທຸກຄົນ. ມີເຂົ້ານີ້ບໍ່? ບໍ່ ສວນກໍໄດ້ ເອົານີ້ກໍໄດ້. ເອົ້າ ເຮີ້ຍ ອີຕາ ເຂົາຈະຢຽບຫຍ້າເດ້. ຈະຕາຍໝົດແລ້ວກ່ອນນະ. ຢອກ. ຈັກເທື່ອລະຈະມາ? ສີ່. ຫຼາຍເທື່ອແລ້ວ. ສາວນ້ອຍມາເທື່ອທີສອງເນາະທຸກຄົນ. ຖ່າຍບໍ່ຮູບ? ຈະແມ່ນວ່າງາມອີ່ຫຼີ. ໃຫຍ່ແຮງ ມາຢູ່ໃກ້ໆແຮງ ຈຶ່ງຮູ້ສຶກວ່າມັນໃຫຍ່ແຮງເນາະ. ນີ້ພີ່ນ້ອງ ຄົນກະຊິໄດ້ຫຼາຍແດ່ຈັກໜ້ອຍເນາະ ເຂົາເຈົ້າມາຍ່າງຫຼິ້ນ. ຖ່າຍຮູບ ຖ່າຍຮູບຄ່ະ. ດີແຕ່ວ່າມື້ນີ້ອາກາດບໍ່ໜາວປານໃດ ເມື່ອວານນີ້ໜາວ ມື້ນີ້ບໍ່ລົມ ໜາວປານໃດ. ເນາະ ເຮົາກ່ອນ ເຮົາຈັ່ງຊິບອກ. ວ້າວ ນ້ຳພຸຄ່ະ ນ້ຳພຸ. ຖ່າຍ ຖ່າຍ. ພໍດີເລີຍເນາະ. ພໍດີຫຍັງ? ພໍດີ. ຄືຂາວແທ້ວະ ໜ້າປະ? ແໝ ແຕ່ເບິ່ງຂ້ອຍຊິຈັບເອງ. ຂາວແມ່ນບໍ່? ມັນເປັນນຳລະດັບໄຟຈ້ະບໍ່? ບໍ່ ຂ້ອຍຕົວໜ້ອຍສຸດນະ. ສວຍຈັງເລີຍ. ເອົາມາ. ໂອ້ຍ ຢາກຄືຈະຢູ່ຕ່າງປະເທດເດີ ຈະໃສ່ຜ້າພັນຄໍນະ. ເນາະ. ຢູ່ເກົາຫຼີເກົາໃຈເນາະ ບໍ່ຊິຖ່າຍຮູບໃສ່ຫຍັງ. ເປີດແຟດງາມເດ້ນີ້. ເອົາຜ້າພັນຄໍອອກບໍ່? ບໍ່ ບໍ່ ງາມແລ້ວ. ສົມມຸດວ່າເດີ. ໜຶ່ງ ສອງ ຢູ່ບັງເຄື່ອງເລີຍ. ໂອເຄ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເບິ່ງເຂດເລນວາຍເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຂອບຄຸນນະພີ່ນ້ອງ. ກໍນ້ຳພຸງາມຢູ່ເດ້. ຂ້ອຍຖ່າຍເປັນວິດີໂອກໍໄດ້. ຖ່າຍເປັນວິດີໂອໃຫ້ອາລິຕາ. ຖ່າຍແບບໃດ ເອົາເບິດຂາບໍ່? ລໍຖ່າຍຄືນ. ໂອເຄ. ວ້າ ນ້ຳງາມອີ່ຫຼີ. ເພາະວ່າໂຫດໃສ່ເຈົ້າເຮັດຈັ່ງໃດ? ແບບວ່າເຂົາຢາກຫຍອກຫັ້ນນະ ມັນມີຄົນຄຸມເດ້. ແມ່ນບໍ່? ເຂົາຈະຫົດໃສ່. ງາມອີ່ຫຼີ. ເອົາເລີຍບໍ່? ເອົາເລີຍ ໜຶ່ງ ສອງ ສາມ. ສວຍ. ພໍດີຂ້ອຍຍ່າງ ເອີ ພໍດີເນາະ ພໍດີຕອນມັນຫອມກໍເລີຍຈະລອງເບິ່ງເດີ. ຖ່າຍເລີຍ ນີ້. ດຽວໃສ່ຝຣັ່ງນີ້. ພໍດີເລີຍ. ອີກບາດໜຶ່ງ ອີກບາດໜຶ່ງ. ໂອເຄທຸກຄົນ ດຽວເຮົາຖ່າຍຮູບໃຫ້ອາລິຕາກ່ອນພີ່ນ້ອງ. ຮອດແລ້ວ ສະບາຍດີ. ສະບາຍດີ. ຈຸກຮູ ພີ່ນາ ເອີ ສະບາຍດີກັບໝູ່. ສະບາຍດີ ຫາເຫັນໜ້າໜ້ອຍໆ. ກຳລັງເຄີຍເຫັນກັນເນາະ. ແມ່ນ ເປັນສະບາຍດີ ສະບາຍດີ ແມ່ກໍເປັນໄຂ້ບ່ອຍ. ສະບາຍດີນະລູກ. ສະບາຍດີແນ່. ປ້າ ຈະຜູ້ຫຼໍ່ ເອົາອັນນັ້ນມາແດ່ ສະບາຍດີພໍ່ ສະບາຍດີອ້າຍ ສະບາຍດີ ໃຊ້ແມ່ເຖົ້າເດ້ ສະບາຍດີ ສະບາຍດີ ເຢຊູນເດ້ ແມ່ເຖົ້າອາບນ້ຳ ເຢ້ ໃຫ້ເອົາລົດກອກໆມາສົ່ງ ເອີ ກອກໆ ໃຜລ້ຽງໃຫ້ ເດ້ ອາລິຕາເຮັດເອງໝົດ ລາວເກັ່ງໄດ໋ ລາວເຮັດເປັນ ເລີກວຽກດົນແລ້ວບໍ່ ເອີ ມົກ ເອີຍວ່າເລີກຕອນເດໂທອັນນີ້ ແລ້ວກໍພໍ່ເບວໄປອັນ ຄິດວ່າຊິເຈົ້າບໍ່ມາແລ້ວ ຊິເອົາ 8 ໂມງຊິໄປຫຼິ້ນ ເອີ ແມ່ນບໍ່ລະ? ແມ່ນ ໄປລະ ຍັງບໍ່ທັນໄດ້ໄປ ມາຫາເຈົ້າກ່ອນແຫຼະ ຈົນວ່າ 8 ໂມງລະ ສະບາຍດີສຸດຫຼໍ່ ສະບາຍດີແດ່ລູກ ສະບາຍດີ ນົມແດ່ລູກ ນົມ ຫຼໍ່ອີ່ຫຼີ ນົມ ນົມແດ່ ເຫັນນະ ເຫັນນະ ເຂີນອີກຫຼາຍ ເຂີນອີກ ເຫັນຜູ້ສາວລະເຂີນນະ ມາຢູ່ນີ້ດົນແລ້ວບໍ່ ເອີ ມົກ ຈັກປີແລ້ວມາຢູ່ນີ້? ໄດ້ປີໜຶ່ງ ເອີ ປີໜຶ່ງກັບ 2 ເດືອນ ເຈົ້າຫັ້ນຄືແມ່ ຄືແມ່ສູນ ຄືແຮງບໍ່? ເຖິງຄືພໍ່ໄອ້ເຖິງ ເພິ່ນມາຢູ່ ອັນ ເພິ່ນມາດົນແລ້ວບໍ່ນີ້ ເພິ່ນມາຢູ່ນີ້ ຢູ່ວຽງ ມາວັນທີ 3 ວັນທີ 3 ໂອ້ ຊິເປັນເດືອນແລ້ວເດ້ນີ້ເນາະ ຊິເບິດເດືອນນະ ປ້າ 20 ວັນແລ້ວເດ້ ບັດເຮືອນໃຜຢູ່ ຫຼາຍເດືອນ ບັດເມືອກະເພິ່ນຢູ່ແຕ່ເພິ່ນ ເຮືອນຫັ້ນໃຜເບິ່ງ? ຊຸມເບົາຫຼ້ານີ້ ໂອ້ ມ່ວນຢູ່ບໍ່ມາຢູ່ນີ້ກະ? ມ່ວນ ຊິບໍ່ເຫງົາບໍ່ແຫຼະ? ບໍ່ ຢ້ານແບບວ່າ ເອີ ແບບເນາະ ບໍ່ຄືຢູ່ບ້ານເຮົາຫັ້ນນະ ຢູ່ໃນເມືອງຫຼວງ ບໍ່ເຖົ້າແລ້ວເດ້ ແຕ່ເກົ່າເຂົາກໍໄດ້ ຢູ່ກັບຫຼານເນາະ ໄຄແດ່ລະບໍ່? ຂາຍ່າງໄດ້ລະບໍ່? ເອີ ໄຄແດ່ ບືນລູກຊິພາໄປ ບໍ່ ອີ່ພໍ່ລາວຂີ້ຫຼ້າຍໂຕຂຶ້ນເນາະ ເຈົ້າເຄີຍເຫັນລາວລະ? ເຫັນ ເຄີຍໄປເນາະ ເຮົາໄປຫຼິ້ນໄປຢາມເດ້ ລາວຕຸ້ຍຂຶ້ນມາ ແມ່ນ ລາວຂີ້ຫຼ້າຍໂຕ ລາວຕຸ້ຍຂຶ້ນ ໄປນອນຢູ່ຫັ້ນກັບລິຕານີ້ ເອີ ໄປຫຼາຍເທື່ອຫຼາຍ ໄປມື້ນັ້ນກໍພາກັນເຮັດອັນນັ້ນກິນ ພັນປາເນາະ ພັນປານິນແຊບໆ ສະບາຍດີ ແມ່ໃຫຍ່ສູນຂອງອະ ແມ່ໃຫຍ່ສູນນາກາມນຳແລ້ວ ເອີ ລູກໃພ້ຈະມາຫາ ວ່າຊັ້ນ ມ່ວນບໍ່ມາຢູ່ນີ້? ມ່ວນບໍ່? ມ່ວນ ມາເຈີກັນຢູ່ອີກເນາະ ຕະກີ້ເຫັນກັນຢູ່ສະຫວັນເນາະ ມາເຫັນຢູ່ອີກເນາະ ເອີ ໄປທຸກຄົນ ດຽວໃຫ້ອາລິຕາເພິ່ນຖ່າຍຄລິບເຂົ້າມາກ່ອນ ເຮັດຈັ່ງໃດຊັ້ນ ມັນຮັກແພງອີ່ຫຼີ ເນາະ ນັ້ນ ມາຫາແລ້ວ ບໍ່ມາກິນໄດ໋ ຫຼໍ່ອີ່ຫຼີນີ້ ຊື່ຫຍັງກ່ອນນີ້? ອ້າຍບອຍ ອ້າຍບອຍ ໃຫ້ເພິ່ນເບິ່ງຢູ່ເນາະ ໂທຫາລູກຊາຍລະບໍ່? ໂທແລ້ວ ຈັກປີລະແມ່? ລືມລະ ຈັກອາຍຸ ອາຍຸຫະ ຫຼາຍແລ້ວເດ້ ຮອດບໍ່ 65 60 ປາຍພຸ້ນ 60 ເທົ່າໃດ? 68 ຂ້ອຍ ໂອ້ ສ່ຳກັບອີ່ແມ່ຈ້ະ ອີ່ແມ່ 60 66 67 ຂ້ອຍ 70 ນີ້ກໍສ່ຳກັບອີ່ພໍ່ ອີ່ພໍ່ກໍ 71 ຊິຄົນລຸ້ນດຽວແລ້ວ ເອີ ສ່ຳກັນ ແຕ່ວ່າພໍ່ກັບແມ່ເຮົາເຖົ້າກວ່າເຈົ້າ ບໍ່ ໄດ້ລູກຈັກຄົນ? 15 ຄົນ ຕາຍ ຍັງໝົດ ຕາຍສີ່ ຍັງ 11 ຕອນນີ້ ນີ້ 11 ຄົນ 11 ເປັນພາ ເປັນພາໝົດແລ້ວແມ່ນບໍ່? ຍັງປະມານຫ້າຫົກຄົນ ເຈົ້າ ລູກ ລູກຫຼ້າ ລູກສຸດທ້ອງ ລູກຫຼົງ ໂອ້ ເອົາແຕ່ໃຈເດ້ລູກຫຼານນີ້ ເພາະວ່າຊາຍຫັ້ນອຶດແຕ່ຜູ້ຍິງ ກາຍນະມີແຕ່ຜູ້ຊາຍ ຊາຍແປດຄົນ ຊາຍແປດ ຍິງຈັກຄົນ? ຍິງສາມ ຍັກໄດ້ຜົວແລ້ວບໍ່? ກຳລັງຊິເອົານີ້ຈັກໜ້ອຍນີ້ ເດືອນໜ້ານີ້ ຜູ້ໜຶ່ງ ຜູ້ອັນນັ້ນລາວ 30 ປາຍລະ ອາຍຸລາວ 35 ລະ ຜູ້ກົກຫັ້ນບໍ່ໄດ້ເອົາ ຜູ້ກົກ ຜູ້ເອື້ອຍກົກຫັ້ນ 40 ປາຍລະ 43 ນະອາຍຸ ຍັງບໍ່ທັນເອົາຜົວ. ເອີ ມຸກຈັກປີ ເອີ ມຸກ? 30 ປາຍ ໂອ້ຍ ຍັງເປັນສາວຢູ່ ເອີ ມຸກ ບໍ່ທັນແກ່ ເຈົ້າກໍຍັງບໍ່ທັນເຖົ້າແຮງ ເຖົ້າຄືກັນຫັ້ນແຫຼະ ຫາກກະຢ່າແຫຼະ ເຖົ້າກໍເຖົ້າແລ້ວ ຍອມເຖົ້າແລ້ວ ການເວລາມັນປ່ຽນໄປເອງ ບໍ່ໄດ້ເວົ້າໄດ໋ ເຖົ້າຢູ່ ແຕ່ວ່າຫົວໃຈຍັງບໍ່ໄດ້ຫຼຸດ ຂ້ອຍຫັ້ນລື່ນລາວ ລື່ນລາວ ເປັນອ້າຍ ໂອ້ ເປັນອ້າຍແລ້ວ 4-5 ປີ ຂ້ອຍລື່ນລາວ ລາວຍັງນ້ອຍ ຍັງນ້ອຍ ໂອ້ ມີເມຍເດັກ ໄດ້ເມຍຜູ້ສາວເດ້ນີ້ເນາະ ໄດ້ຜູ້ສາວນ້ອຍ ໃຜ ນີ້ເດ້ ເຂົາວ່າເພິ່ນໄດ້ອັນແຟນຜູ້ສາວຕອນຍັງສາວ ເຢ້ ກໍເບິ່ງກວ່າ ບໍ່ເຖົ້າ ເພິ່ນສຸດ ເອົາໄປເອົາມາ ຜູ້ຍິງ ຜູ້ຍິງເຮົານີ້ຊິເຖົ້າກວ່າຜູ້ຊາຍເດ້ພໍ່ ແມ່ນແຫຼະ ອີ່ຫຼີ ຂ້ອຍໄປອັນວີເກັນມື້ນັ້ນ ວີເກັນ ເຂົາກໍທ້ວງວ່າ ເຈົ້າຄືຍັງໜຸ່ມ ກໍແມ່ນນະ ອີ່ພໍ່ແຮງເຕັມ ຂ້ອຍເລີຍເວົ້າວ່າ ຂ້ອຍອັນເດີ ຂ້ອຍນີ້ ພໍ່ເຈົ້າ ເຈົ້າຄືບໍ່ຍ້ອມຜົມ ມັນຈະບໍ່ໄດ້ຄືຜູ້ເຖົ້າ ຄັນຍ້ອມນີ້ ຄັນຍ້ອມແລ້ວກໍແຮງ ເອີ ແຮງໜຸ່ມອີ່ຫຼີ ລາວອັນຄົນເຢຍລະມັນນະ ປົກກະຕິອັນພໍ່ກໍຍ້ອມ ຄົນເຢຍລະມັນລາວຍົກໂປ້ເຈົ້າ ເອີ ຄົນລອຍ ຫາກບໍ່ໄດ້ໄປຊື້ໄປຫຍັງຫັ້ນນະ. ຫຼໍ່ອີ່ພໍ່ ຫຼໍ່ ໄດ້ ໄດ້ ຫຼັງແລ້ວນະ ໝູ່ ລາວ 68 ລາວ ຄົນເຢຍລະມັນ. ມີແຕ່ໄອ້ເຜິ້ງມາດັງໄດ້ພໍ່ ເດີ ຕົວຂ້ອຍຊິບອກ ກັບອັນນີ້ໄດ້ແມ່ ຊຸມແພດກະນັ່ງ ຈະຄືບໍ່ຫຼັງດັງໝູ່ເລີຍອີ່ພໍ່ນີ້ ເນາະ ເນາະ ໝູ່ຢູ່ແຕ່ບໍ່ສຸ ບໍ່ອັນນີ້ ເພິ່ງຕົວ ຫັ້ນແຫຼະ ເອື້ອຍນະຄືແມ່ ຄືເບິດໜ້າເບິດຕາ ຜູ້ຊາຍຊະເນາະ ຄື ແມ່ ຄືວ່າຄືແມ່ ຜູ້ຍິງກໍຄືພໍ່ຊະ ຈັ່ງແຮງຊະເນາະ ມັກສວຍ ມັກງາມ ມັກສະອາດຄືກັນ. ຜູ້ຍິງຄືພໍ່ແລ້ວ ເອົາໝົກເພິ່ນໄດ້ຫຍັງໃຫ້ເຮົາກິນນີ້ ໄດ້ແໜມເໜືອງ ຕັ້ງໃຈໄປຊື້ມາໃຫ້ນະ ພໍ່ແມ່ໄປຊື້ ຄົນບູຮານເວົ້າດອກ ອັນບຸນມີບຸນບໍ່ມີ ອັນນີ້ຮ້ານຫຍັງຫັ້ນນະ ເຮົາດອກ ອັນຫອມແກ້ມ ຫອມແກ້ມ ເບຍຫອມແກ້ມ ຮ້ານຫອມແກ້ມ ເລີດແທ້ ຊື່ ໄປໃສເຮີ້ຍ ໄປໃສ ໄປຫອມແກ້ມ ຊື່ແປກເນາະ ຮ້ານຢູ່ວຽງເນາະ ແໜມເໜືອງເນາະພີ່ນ້ອງ ປ້າ ຜັກເພິ່ນ ແປກບໍ່ ສຸກກໍກິນລາບກັບສຸກອັນ ກິນອີກບໍ່ ແຊບໄດ໋ ອີ່ມແລ້ວ ລອງຊີມເບິ່ງ ຂ້ອຍກິນເຂົ້າຫັ້ນແຕ່ເຊົ້າຮອດ 3 ໂມງກິນອີກ ກໍເຫັນລິຕາເຄີຍຊື້ໄປໃຫ້ກິນຢູ່ດອກ ແໜມເໜືອງເນຍ ແຕ່ວ່າ ໂດຍ ຊື້ເຊໂນ ສະຫວັນນັ້ນແຫຼະ ໂດຍ ວຽງຈັນ ອັນໃດ ແໜມເໜືອງນີ້ແຫຼະ ວ່າກໍເຄີຍກິນຢູ່ ອັນເຮົາຄິດວ່າອັນພໍ່ກັບແມ່ຊິຢູ່ບໍ່ໄດ້ນະ ຢູ່ໄດ້ເນາະ ລູກສາວ ໄດ້ລູກ ຖ້າໄປຢູ່ບ່ອນອື່ນກັບພີ່ນ້ອງ ພີ່ນ້ອງກໍບໍ່ຢູ່ຄືເຮືອນເຮົາເອງເນາະ ກໍຢາມກັນລະລາເນາະເລີຍເນາະ ເຮົານີ້ແຫຼະຢູ່ໄດ້ ອັນນີ້ລູກເອງ ລູກເອງເນາະ ເຄີຍແບບວ່າອ້າຍເພິ່ງອີ່ຫຍັງລົງໄປບາງຄົບໜ້າຄົບຕາກັນນະບໍ່? ອັນໃດ ອ້າຍນ້ອງ ອ້າຍເອື້ອຍນ້ອງລົງໄປຜູກແຂນອີ່ຫຍັງ ໂອ້ ເລີ່ມຕອນ ຍາມປີໃໝ່ເນາະ ປີໃໝ່ຈັ່ງລົງເມືອເນາະ ເອີ ປີໃໝ່ ຄົບໜ້າຄົບຕາ ແລ້ວກໍຜູກແຂນ ເອີ ປີກາຍ ປີກາຍນີ້ບ່າວເພິ່ງກໍມາທຸກປີ ລາວເມືອ ຍັງລູກຊາຍດາ ຍັງອ້າຍເພິ່ງຜູ້ດຽວເນາະ ທັນໄດ້ສ້າງຄອບຄົວເນາະ ເດ້ ຈັກໜ່ອຍເດີນີ້ ອີກ 5 ປີບໍ່ເຮີ້ຍ? ແມ່ນ ອີກ 5 ປີ ອີກ 5 ປີເນາະ ອາລິຕາກໍຊິໄດ້ແຕ່ງງານ ໂອ້ຍ ຂະໜາດເຈົ້າ ເຈົ້າ 26 ແລ້ວນ້ອຍ ເຈົ້າຍັງບໍ່ໄດ້ເອົາ ຂ້ອຍຫາກໍ 21 ຢ່າວ່າ 26 ຂ້ອຍຊິ 30 ຂ້ອຍຈັ່ງຊິເອົາ ອີກ 9 ປີ ຂ້ອຍກໍ ຍັງແจ๋ວຕິ ຍັງອີກ 4 ປີ ສາວນ້ອຍກໍຊິເອົາຜົວເດີພີ່ນ້ອງ ອີກ 4 ປີກໍ 30 ປ້າ ແປັບດຽວເນາະ ຂ້ອຍຍັງແຕ່ ເອີຍ ຂ້ອຍຫາກໍອີກ 9 ປີພຸ້ນ ຂ້ອຍຈັ່ງຊິ 30 ຂ້ອຍຍັງອີກ 4 ໜຶ່ງ ເຈົ້າອີກ 4 ປີເດີ ຄົນເຢຍລະມັນເວົ້າຂ້ອຍຫັ້ນ ເຈົ້າໄດ້ 90 ປີ ໂອ້ ຂ້ອຍຂອບໃຈ ເດີ 30 ໄດ້ນີ້ສາວ ໂອ້ຍ ຕະຫຼາຍເດ້ ບໍ່ ສ່ຳນີ້ນະ ກິນເບິ່ງຫັ້ນ ຈະ ໃຫ້ແມ່ເປີດກ່ອນ ແມ່ຈະກິນກ່ອນແມ່ ຊີມເບິ່ງ ຈະເຮັດໃຫ້ເຮົາເບິ່ງ ເບິ່ງ ກິນແລ້ວໄດ້ລູກ ແມ່ກິນແລ້ວໄດ້ ກິນອັນນີ້ແຫຼະ ໝູແລ້ວກໍລາບ ປ້າໂທ້ ລິຕາກິນເບິ່ງ ລິຕາ ກິນກະເບື່ອ ກິນໂລດ ເພາະອາລິຕາເພິ່ນມັກກິນຢູ່ ຄັນແນວນີ້ ໂອ້ ຂ້ອຍເມືອບ້ານແຕ່ລະເທື່ອຫັ້ນ ຊື້ໄປຕ້ອນເພິ່ນຕະຫຼອດ ເດ້ ເພິ່ນເວົ້າຢູ່ ເພິ່ນວ່າອາລິຕາຊື້ມາໃຫ້ກິນຕະຫຼອດ ເຮົາເມືອເຊນີ້ ອາລິຕາກໍຊວນເຮົາກິນແດ່ນີ້ທຸກຄົນ ເພິ່ນມັກແໜມເນືອງ ມັກແໜມເນືອງ ມັກຊີ້ນດາດ ບໍ່ ລິຕາວ່າແມ່ ວ່າທີ່ ຂະໜົມບໍ່ ໄດ້ເລື້ອຍໆ ໄດ້ເຫິງແລ້ວບໍ່ໄດ້ກິນ ບໍ່ໄດ້ເມືອ ບໍ່ໄດ້ເມືອເນາະ ເພິ່ນຄາປະກວດ ເມືອກັບຊ່ວງນັ້ນບໍ່ໄດ້ເມືອຢາມເຈົ້າ ມາຊ່ວງກີ້ນີ້ປະກວດນັ້ນບໍ່ໄດ້ເມືອຢາມ ແຕ່ ເຮົາເມືອຢາມລ່າສຸດແຕ່ເຫິງປານໃດວະ ກັບໄອ້ເຜິ້ງເນາະ ແຈ່ວມັນຄືກັບຂອງປາກເຊຢູ່ເຮີ້ຍ ຊິມກ່ອນຕິ ຄົນລະສູດບໍ່ ຊິມໂລດນະ ເປັນແນວໃດ ສາມຖົງແໝ່ ອະໄລສອງຖົງເນາະ ນາງຍົກຊື້ມາ ຄືຈະໄດ້ລົດຊາດສົ້ມ ກິນເຊົ້າກິນແລງ ຫອມບັກຂາມແມ່ນບໍ່? ເພາະວ່າມັນເປັນແຈ່ວບັກຂາມປຽກ ແຊບໄດ໋ ກິນນະ ສາວນ້ອຍ ກິນ ກິນ ກິນນະ ກິນ ເພາະວ່າຍາກດອກຂ້ອຍ ກິນຈົນນ້ຳໜັກຂຶ້ນມາຢູ່ຢ່າງອາລິຕາ ກິນແທ້ກິນວ່າ ໄປກິນລະວ່າອັນມາລາຫຍັງ ອັນນີ້ ພາໄປກິນຊາບູກໍ ມາລາມີຫຍັງຫັ້ນແຫຼະ ເອີ ມາລາຮອດພອດບໍ່ ຫັ້ນແຫຼະ ເຮົາໄປກິນຫັ້ນແຫຼະ ອ້າວ ຄົນໜຶ່ງ ກິນອີກແລ້ວນະນີ້ ໄປ ມາລາຮອດພອດ ອ້າວ ໃສ່ນີ້ ກິນກ່ອນຈະຄຳໜຶ່ງ ຂ້ອຍຊິປິດຄລິບ ບໍ່ຄຸ້ມຊ້ຳນະ ກິນໜ້ອຍ ກິນໜ້ອຍ ເອົາແມ່ເຈົ້າ ບໍ່ໄດ້ໄປກິນອາຫານທະເລ ເອີຍ ໂອຊາກາ ບໍ່ໄດ້ໄປກິນ ຂອບໃຈ ຈະຢູ່ຫ້າງຫັ້ນແຫຼະ ແຕ່ວ່າຄົນໜຶ່ງມັນຖືກ ມັນອ່ອນແຂວເດ້ແມ່ ແຊບນະ ກິນນຳເຮົານະ ມັນເປັນບຸບເຟ ເຮົາຫັ້ນກິນອາຫານແບບນີ້ໄດ້ບໍ່ຫຼາຍ ມາກິນນຳລູກນຳຫຼານໄວ້ ແມ່ນ ລູກກິນນີ້ກໍດີໃຈແລ້ວ ອັນໃດອັນນີ້ກໍ ເອີ ເອົາໃສ່ ໃສ່ອັນນີ້ເດ້ ອັນນັ້ນ ນັ່ງນຳກັນ ລາວບໍ່ຢາກດີ ກິນນຳມັນ ດຽວຂ້ອຍປິດເຄກກ່ອນ ຂ້ອຍກິນກ່ອນອັນໜຶ່ງ ຂ້ອຍຊີມກ່ອນຄຳໜຶ່ງ ເອີ ແຊບຢູ່ບໍ່ ຄືກັບປາກເຊຢູ່ບໍ່ ບໍ່ສ່ຳປາກເຊບໍ່ ເບິ່ງລອງກ່ອນ ລອງກິນເບິ່ງ ລືມເລີຍນະ ໂທລະສັບ ແຊບບໍ່ມຸກ? ລືມປ່ອຍຄລິບ. ແຊບບໍ່? ຮ້ານດັງຢູ່ວຽງເດ້ນີ້ຫະ. ແຊບ ແຊບ. ດຽວທຸກຄົນ ດຽວເຮົາມາຢາມເອື້ອຍມຸກ ແລ້ວກະພໍ່ແມ່ອ້າຍເຜິ້ງເນາະທຸກຄົນ. ຄລິບນີ້ສາວນ້ອຍກະຊິລາທຸກຄົນໄປແລ້ວເດີ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ບາຍບາຍ. ຈັ່ງໃດກໍຝາກພີ່ນ້ອງເບິ່ງໂຄສະນາໃຫ້ສາວນ້ອຍອາລິຕາແດ່ເດີຈ້າ. ບາຍບາຍທຸກຄົນ. ບາຍບາຍ ບາຍບາຍ.